ຈະເລີນສຸກຈະເລີນພອນອອກຕົນຍາດໂຍມທັງຫຼາຍ. ມື້ນີ້ຂ້ານ້ອຍອັດຕະມາພາບພະອາຈານບຸນເກີດ ພິກຂະຍະໂຕ ກະໄດ້ມາອະນຸເຄາະຊາວບ້ານກຸດບອນໃຕ້ ເນື່ອງຈາກວັດເພິ່ນຍັງບໍ່ເຄີຍມີຍາຄູ ເພິ່ນກະເລີຍໃສ່ບາດມື້ 14 ສ່ວນມື້ທົ່ວໄປກະເພິ່ນບໍ່ໄດ້ໃສ່ເນາະ ເນື່ອງຈາກເພິ່ນບໍ່ມີຍາຄູ. ຍ່າງມາເຫັນກະມາເຫັນພະຍານາກເນາະ ພະຍານາກເຈົ້າໜອງກຸດບອນ ກະເລີຍຖ່າຍໃຫ້ອອກຕົນຍາດໂຍມເບິ່ງ ບໍ່ແມ່ນບອກເລກເດີອອກຕົນຍາດໂຍມ. ອັນນີ້ຕໍ່ໄປກະຊິໃຫ້ເບິ່ງກຸຕິວິຫານ ເພິ່ນກະສ້າງໄດ້ສອງຫ້ອງແລ້ວເນາະ ຍັງບໍ່ທັນໄດ້ຕິດແຕ່ກະໂລ. ກຸຕິກະສອງຫ້ອງ ສ່ວນຫ້ອງນ້ຳກະສອງຫ້ອງເດີອອກຕົນຍາດໂຍມ. ເພິ່ນສ້າງແລ້ວ ແຕ່ຍັງບໍ່ທັນໄດ້ສຳເລັດ ຫຼືວ່າຄູບາອົງໃດຢາກມາຈຳພັນສາ ກະນິມົນໄດ້ເດີ. ອັນນີ້ຄືຫ້ອງນ້ຳ ກະນິມົນເດີ ພໍ່ແມ່ຄູບາອາຈານຢູ່ບ້ານກຸດບອນໃຕ້ ເມືອງຈຳພອນ ແຂວງສະຫວັນນະເຂດ. ວັດກະຈະເປັນວັດຍາວເນາະ ມີໜອງນ້ຳໃກ້ກຸຕິ. ຜູ້ໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກ ຄວາມຈະເລີນ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ ປາດຖະໜາສິ່ງໃດ ຂໍໃຫ້ໄປໂດຍຊອບ ປະກອບດ້ວຍສິນ ດ້ວຍທຳເດີ. ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ.